ເດ້ ໂອ້ ເພິ່ນຍັງໂປມເລີຍເດ້. ທີ່ໄດ້ນີ້ ຊ້າງລຸ້ນສະຫຍາມເພິ່ນໄດ້ນີ້ ກຳລັງໜ່ວຍທໍ່ປະມືນີ້. ໂອ້ຍ ຈະໂປມນ້ຳເຂົ້າຊິເລີຍບໍ່ຫາ? ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນມື້ນີ້. ກະມື້ນີ້ກະໄດ້ອອກມານາພີ່ນ້ອງ ອອກມານາມາຈູດຫຍ້າຄັນໄຖນາພີ່ນ້ອງເອີຍ. ກະຕອນນີ້ກະເວລາປະມານ 3 ໂມງແລງພີ່ນ້ອງ ແຕ່ວ່າແດດກະຍັງແຮງຢູ່ພີ່ນ້ອງເອີຍ. ຊິມາຈູດຫຍ້າຄັນນາພີ່ນ້ອງ ແຕ່ວ່ານາບ່າວວັນຢູ່ພຸ້ນ ນາບ່າວວັນຢູ່ພຸ້ນ ຍັງຢູ່ໄກເຕີບພີ່ນ້ອງ. ຊິຈູດຫຍ້າຄັນນາອອກ ແລ້ວກະຍາມຝົນເວລາເຮົາເຮັດນາມັນຈັ່ງຊິບໍ່ໄດ້ເສຍຫຍ້າອອກຫຼາຍພີ່ນ້ອງເອີຍ. ຈູດແລ້ວກະຊິມາເບິ່ງນຳ ຢ້ານວ່າມັນໄໝ້ ຢ້ານມັນຊິລາມໄປຕຳເປິງນະພີ່ນ້ອງ. ກະດົນແລ້ວບໍ່ໄດ້ເຂົ້າປ່າພີ່ນ້ອງເອີຍ. ວ່າມື້ອື່ນຊິເຂົ້າປ່າ ໄປຫາຢູ່ຫາກິນຄືເກົ່າມື້ອື່ນພີ່ນ້ອງ. ແຕ່ກະຈັກຊິໄດ້ໄປຫຼືບໍ່ ດຽວທີມງານມັນບໍ່ຄົບພີ່ນ້ອງເອີຍ. ຄັນໄດ້ໄປລະກະຊິໄດ້ໄປແຕ່ສອງຄົນຫັ້ນແຫຼະ ໄປຫາຢູ່ຫາກິນ. ກະບໍ່ໄດ້ເຮັດຄລິບດົນແລ້ວພີ່ນ້ອງເອີຍ ກະຢາກຊິຟ້າວ ຢາກຊິຟ້າວລືມກໍໄດ້ພີ່ນ້ອງ. ດົນແລ້ວບໍ່ໄດ້ເຮັດຄລິບພີ່ນ້ອງເອີຍ. ຈະໄດ້ກັນຍັງ ຮອດຖຽງນາແລ້ວພີ່ນ້ອງ. ນີ້ຖຽງນາອ້າວເພິ່ນ. ໂອ້ ຄັກເນາະ. ເປັດໄກ່ບໍ່ອຶດຫຼາຍ ເປັດໄກ່ບໍ່ອຶດ. ເພິ່ນຊິຕົ້ມໄກ່ກິນເດ້ມື້ນີ້ ມາອັນນີ້ ມາຫຼິ້ນເດ້ ມາຫຼິ້ນ ມາຫຼິ້ນມາທ່ຽວມາຢາມເພິ່ນ. ໝູໝາກແຕງບໍ່ອຶດ. ອັນນັ້ນກະຊິເອົາໄກ່ມາຕົ້ມບໍ່ຫັ້ນ? ຕົ້ມຖ້າເດີ. ຄັກໆ ພີ່ນ້ອງ ຢູ່ໄຮ່ຢູ່ນານີ້ ອາກາດເຢັນດີເພິ່ນວ່າ. ກະບໍ່ແມ່ນຢູ່ນາຊື່ໆເດ້ນີ້ ເພິ່ນວ່າ ເພິ່ນກະໄດ້ປູກໝາກຖົ່ວໝາກແຕງນີ້ພີ່ນ້ອງ. ນີ້ກະໝາກຖົ່ວ ອັນນີ້ກະໝາກແຕງ ເພິ່ນກຳລັງພວມອອກໝາກເດ້ນີ້ ກຳລັງໜ່ວຍທໍ່ປະມືນີ້. ໂອ້ຍ ຈະໂປມນ້ຳເຂົ້າຊິເລີຍບໍ່ຫາ? ໂອ້ ຖືວ່າໂປມນ້ຳເຂົ້າຕາມຄອງເລີຍ. ນ້ຳນີ້ເພິ່ນໃຊ້ໄດ້ພະລັງງານຈາກແສງອາທິດພີ່ນ້ອງ. ໂອ້ ອ່າງນ້ຳໃຫຍ່ໂຕນີ້. ນີ້ເດ້ພີ່ນ້ອງ ໂປມຢູ່ທົ່ງນາ. ໃຊ້ໂຕນີ້ພີ່ນ້ອງ ແຜ່ນແສງອາທິດນີ້ພີ່ນ້ອງ ໃຊ້ໃນການໂປມນ້ຳ ຫົດຜັກພີ່ນ້ອງເອີຍ. ແລ້ວກະມີຜັກກາດດອກ ໂອ້ ຫຼາຍເດ້ພີ່ນ້ອງ. ນີ້ຄືວ່າເສດຖະກິດຄອບຄົວພີ່ນ້ອງ ປູກໜ້ອຍກະບໍ່ໄດ້ຂາຍ ປູກຫຼາຍເປັນສິນຄ້າພີ່ນ້ອງເອີຍ. ອັນນີ້ລົດໄຖ. ໂອ້ ລົດໄຖນີ້ກະໃຊ້ຫຼາຍປີແລ້ວເດ້ນີ້ ລະດັບ 20 ປາຍປີແລ້ວນີ້. ຊ່າງລຸ້ນສະຫຍາມພຸ້ນເດ້ນີ້ ຊ່າງລຸງສະຫຍາມ. ໂອ້ ພາສາໄທ ມາຈາກຝັ່ງໄທພຸ້ນເດ້ນີ້. ພຸ້ນລະພີ່ນ້ອງເອີຍ ຖຽງນາບ່າວວັນຢູ່ພຸ້ນ ພຸ້ນ ຫຼັງທີສອງທີສາມພຸ້ນລະ ຫຼັງທີສາມພີ່ນ້ອງເອີຍ ເຫັນບໍ່? ພຸ້ນລະ ເຮົາຊິຈູດຫຍ້ານະທຸກຄົນ ຈູດຫຍ້າມາບໍ່ໃຫ້ມັນມີຢູ່ຄັນໄຖນາ. ບາດເວລາໄຖເວລາດຳມັນກະຊິງ່າຍພີ່ນ້ອງ ເຮົາກະບໍ່ໄດ້ເສຍຫຍ້າອອກຫຼາຍ. ຖືວ່າເພິ່ນນີ້ກະຢູ່ນາຕະຫຼອດ ຕະຫຼອດແລ້ງຕະຫຼອດຝົນເລີຍເດ້ນີ້. ຍາມບຸນຍາມສິນຈະອອກເມືອບ້ານເດ້. ໂອ້ ເພິ່ນຍັງໂປມເລີຍເດ້ນີ້ ເພິ່ນຍັງໂປມເລີຍ. ໂອ້ ແຮງເຕີບເດ້ນີ້. ຄັກໆ ພີ່ນ້ອງເອີຍ. ກະເສດຕະກອນຢູ່ໄຮ່ຢູ່ນາ. ເຊັດ ໂຕໃດວ່າຊິຕົ້ມໄກ່ຫະ? ເອົາເປັດບໍ່? ນີ້ເດ້ເປັດ. ໂອ້ ໄກ່ນ້ອຍເພິ່ນຫຼາຍຂະໜາດ ພີ່ນ້ອງ. ເຮັດຄອກໃຫຍ່ໆ ເນາະ ປູກກົກໄມ້ໃສ່ ລ້ຽງໄກ່ຫຼາຍໆ ໂອ້ຍ. ຂາຍແລ້ວ. ນີ້ກະຂອງສີດຢາເດ້ນີ້. ໂອ້ ບໍ່ລືມປອດສານພິດ ບໍ່ສີດຢາ ຢາສີດ. ຢູ່ໃສເຈົ້າ? ອອກເບິ່ງ. ອອກເບິ່ງຫັ້ນ. ແມ່ນຫຍັງຟົງອອກຫະ? ໄປຖືບັ້ງສີດນ້ຳມານຳ ພີ່ນ້ອງເອີຍ ເພື່ອບັດໄຟມັນລຸກແຮງພໍໄດ້ມອດ. ຮະ? ໃຊ່ ສາຍມັນຫຼຸດ ມັນຫັກ ແຕກເລີຍເດ້. ເບິ່ງຫຍັງກ່ອນ. ຊິເລີກຈູດແຕ່ຢູ່ຄອງຫັ້ນບໍ່? ຈູດໄປ ຈູດແຕ່ຢູ່ຄອງ ໄປແຕ່ຄອງບໍ່ມາ. ຕ່ອຍໄຟໃສ່ເລີຍ. ຫຍ້າກໍບໍ່ຄ່ອຍຊິຫຼາຍປານໃດ ພີ່ນ້ອງເອີຍ. ໂອ້ຍ ທາງນັ້ນສ່ຽວເຮັດລະ. ດົນແລ້ວບໍ່ໄດ້ມານາ ພີ່ນ້ອງເອີຍ ແຕ່ກ່ຽວເຂົ້າແລ້ວ ແຕ່ພັດເຂົ້າແລ້ວ ພີ່ນ້ອງ ກໍບໍ່ໄດ້ມາຈັກເທື່ອ ຫາກະພວມມາ. ກໍແຫ້ງແລ້ງຂະໜາດ ພີ່ນ້ອງເອີຍ. ຫຍ້າຄັນໄຖນາກໍບໍ່ຄ່ອຍຊິຫຼາຍປານໃດ ພີ່ນ້ອງ ເພາະວ່າຕອນດຳຕອນອັນນີ້ ພວກເຮົາກໍໄດ້ເສຍຫຍ້າເລີຍ ພີ່ນ້ອງ ບໍ່ຄືນາເຂົາ ນາເຂົານີ້ບໍ່ໄດ້ສູ້ເສຍຫຍ້າ ມັນກໍຫຍ້າຄ່ອນຂ້າງຢາກຫຼາຍ. ອ້ ທາງນັ້ນກຸ້ມຕິດແລ້ວພີ່ນ້ອງ. ໂອ້ ຍາມເດືອນ 4 ເດືອນ 5 ເນາະພີ່ນ້ອງ ຫຍ້າຂອບ ວ່າແຕ່ຕ່ອຍກັບໄຟໃສ່ກໍແມ່ນລຸກວາບເລີຍພີ່ນ້ອງ. ໂອ້ ມັນຂອບແຮງເນາະ. ນາບ່າວວັນເອງກະປະມານຢູ່ 2 ເຮັກຕາປາຍພີ່ນ້ອງ ຊຶ່ງແຕ່ລະປີນີ້ກະໄດ້ປະມານຢູ່ 100 ປາຍສອບພີ່ນ້ອງ ມັນກະບໍ່ຢາກງາມປານໃດ. ບ່ອນຫັ້ນກະແມ່ນຕໍຫຍ້າຫຼາຍນາເຂົາ ຫຍ້າບ່າວວັນເອງກະຫຍ້າບໍ່ຄ່ອຍຫຼາຍປານໃດດອກພີ່ນ້ອງ ກະຊິຈູດບໍ່ຫຼາຍດອກມື້ນີ້ ກະຊິຈູດແຕ່ບາງສ່ວນຊື່ໆ ຊິບໍ່ຈູດຫຼາຍພີ່ນ້ອງ ຢ້ານມັນຊິລາມໄປຕຳເປິງ. ອັນນີ້ກໍກົກຫວ້ານີ້ພີ່ນ້ອງ ກຳລັງເປັນໝາກ. ບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງ ກໍອາກາດ ໂອ້ ເຢັນດີພີ່ນ້ອງເອີຍ. ຄັນວ່າຢູ່ໝໍ້ໄຟກໍບໍ່ເຢັນດີຄືເກົ່າເດ້ພີ່ນ້ອງ ກໍຮ້ອນເດ້ພີ່ນ້ອງເອີຍ. ຢູ່ໄຮ່ຢູ່ນາພີ່ນ້ອງ ກໍແບບນີ້ແຫຼະພີ່ນ້ອງ ບ້ານນອກຄອກນາ. ອ້າວ ໄຟລາມເລີຍເດ້ພີ່ນ້ອງ ໂອ້ ລາມແຮງ. ໂອ້ຍ ພີ່ນ້ອງເອີຍ ມອດໄຟຈົນເມື່ອຍ ແຕ່ເສຍເພິ່ນຈົນແບກທຸກນ້ຳເລີຍຢູ່. ໂອ້ ອັນຕະລາຍຫຼາຍ ບໍ່ເຄີຍຈູດຈັກເທື່ອນີ້. ຄັນນີ້ມັນມອດເນາະ ມານີ້ມັນມອດໄວເນາະ ຄັນນີ້ແຕ່ຈະມາທັນ. ເອົາອັນນີ້ມາ ກໍບໍ່ເອົານີ້ໄວ້ດອກ. ເອີ ກໍເອົາໃບໄມ້ຕີເອົາຈົນຮ້ອນໝົດ. ໃບໄມ້ບໍ່ໄວ້ດອກ. ອັນນີ້ກໍແນວວ່າຊິພັງໃສ່ໃກ້ໆ. ນີ້ຍັງລຸກຢູ່ພີ່ນ້ອງເອີຍ ດອນດຽວດອກນັ້ນ. ກໍຢາກຊິໄປບ່ອນຫັ້ນອີກແດ່ ບ່ອນໜ້າບ່ອນຫັ້ນ ບໍ່ຢາກຊິໄໝ້ ກໍຢາກຊິໄໝ້ລະຂົ້ວນະກ່ອນ. ກໍເລີ່ມມອດໄປກ່ອນ. ອ່ະ ພີ່ນ້ອງເອີຍ ຕອນນີ້ໄຟກໍມອດແລ້ວທາງນັ້ນ. ອັນນີ້ ຍັງມີລຸກອີກ. ອ້າ ປານນີ້ຈະເກີດມີແປວໄຟລຸກເສີຍພີ່ນ້ອງ ປານນັ້ນວ່າມອດແລ້ວເດ້ນີ້ ມັນຄວາມຮ້ອນເນາະ. ວາງໄປພີ່ນ້ອງເອີຍ. ມອດແລ້ວທ່ານ ຄິດວ່າມັນຊິໄໝ້ບໍ່ແຮງ. ດຽວຊິໄປສຳຫຼວດເບິ່ງອີກ ຢ້ານມັນຊິລາມໄປຕໍ່ພີ່ນ້ອງ. ແຕ່ວ່າຍັງເປັນຄວັນ ມັນຄວັນຂີ້ຄວາຍພີ່ນ້ອງ ມັນໄໝ້ຂີ້ຄວາຍ. ໂອ້ ຮ້ອນ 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 ຮະ ປານໄໝ້ສຸດເນາະ. ວ່ານ້ຳກິນກໍຈະໝົດ ອົບປູດ. ຊິຕື່ມອີກ ຢ່າມັນອັນນັ້ນ ຂີ້ຄວາຍຢູ່ບັນນາຍັງລຸກຢູ່ເດ້ ຍັງຄວັນ ຫາກແຕ່ວ່າມັນຢູ່ບ່ອນຫຍ້ານັ້ນ. ມອດໄຟ ມອດຄວັນໄຟ. ຄັນບໍ່ມອດກໍຢ້ານມັນລາມໄປເຮັດຖຽງນາເຂົາພີ່ນ້ອງເອີຍ. ກໍມອດໄວ້ນຳຈັກໜ່ອຍ ບາງສ່ວນ ຖືວ່າມັນໄໝ້ວິດນາຫັ້ນແຫຼະ ກໍມີແຕ່ມອດໄວ້ເລີຍພີ່ນ້ອງ. ຕົວນີ້ມັນ ນ້ຳມັນປຽກເດ້. ຕອນນີ້ພີ່ນ້ອງກໍມອດໄຟແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ກໍຊິກຽມກັບບ້ານແລ້ວພີ່ນ້ອງ. ກໍຍັງແຕ່ຈຸດນັ້ນເຂົາຍັງຈູດ ເຂົາຍັງມອດບໍ່ທັນແລ້ວພີ່ນ້ອງ. ແຕ່ວ່າຂອງພວກເຮົານີ້ ຈູດນີ້ເຮົາມອດຮຽບຮ້ອຍເບິດແລ້ວພີ່ນ້ອງເອີຍ. ກໍຍັງແຕ່ຈຸດນັ້ນ ແລ້ວກະຢູ່ຈຸດນັ້ນອີກແດ່ ກໍຍັງຢູ່. ໂອ້ ຄວາຍນີ້ກໍຍາມແລ້ງຈົນແທບຊິບໍ່ມີຫຍ້າກິນນະພີ່ນ້ອງ ເພາະມັນແຫ້ງແລ້ງພີ່ນ້ອງ ຍາມແລ້ງ. ຄວາຍເຂົາເຈົ້າກໍຫຼາຍຢູ່ເດ້ ຫຼາຍໂຕຢູ່. ສຳລັບຄລິບນີ້ກໍຊິເອົາສ່ຳນີ້ກ່ອນນະພີ່ນ້ອງເນາະ. ຖ້າຕິດຕາມຊົມຄລິບຕໍ່ໄປພີ່ນ້ອງ. ຄລິບໜ້ານີ້ຊິພາພີ່ນ້ອງເຂົ້າປ່າພີ່ນ້ອງ ໄປຫາຢູ່ຫາກິນພີ່ນ້ອງ. ດົນແລ້ວບໍ່ໄດ້ໄປພີ່ນ້ອງເອີຍ. ສຳລັບສ່ຳນີ້ພີ່ນ້ອງ ຂໍໃຫ້ພີ່ນ້ອງກໍຈົ່ງຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ບາຍບາຍພີ່ນ້ອງ.